ຮາໂລ ສະບາຍດີ ສະບາຍດີເດີເນາະ ສະບາຍດີທ່ານຜູ້ຊົມທຸກທ່ານທຸກຄົນກໍແລ້ວກັນເນາະ ທຸກຄົນເນາະ. ມື້ນີ້ເຮົາກໍເດີນທາງຄືເກົ່າເດີ ທັກທາຍສະບາຍດີກັບຊ່ວງໄລຍະຂອງກຸດສົງການພີ່ນ້ອງເອີຍ ຫຼືວ່າປີໃໝ່ລາວພີ່ນ້ອງ. ມື້ນີ້ບ່າວຫຼອນໜຸ່ມລາວກໍບໍ່ໄດ້ຢຸດບໍ່ໄດ້ພັກຄືເກົ່າພີ່ນ້ອງເອີຍ. ພາລະໜ້າທີ່ການງານໄປຄືເກົ່າ ເດີນທາງກັບວິຖີຊີວິດ ຫຼັງພວງມາໄລພີ່ນ້ອງເອີຍ ກໍຕ້ອງສູ້ຕ້ອງທົນ ເດີນທາງໄປພຸ້ນແຫຼະພີ່ນ້ອງເອີຍ ໄປຊາຍແດນລາວບາວ. ໃນຊ່ວງນີ້ກໍຊິເປັນຊ່ວງຫົນທາງຖະໜົນລູກລັງເນາະທຸກຄົນເນາະ ການເດີນທາງກໍຊິຄ່ອນຂ້າງວ່າລຳບາກແດ່ຈັກໜ້ອຍໜຶ່ງ ພໍໄປພໍມາ ແຕ່ວ່າຕ້ອງກຶກໆແດ່ຈັກໜ້ອຍເນາະ. ເຫັນລູກລັງ ຖະໜົນທາງເສັ້ນວິລະເຊໂປນກະ ເຂົາກໍຊິເຮັດທາງຍ່າງເປັນຊ່ວງໆເນາະ ມີຊ່ວງໄລຍະໜຶ່ງກໍຈະເປັນທາງລູກລັງ ການຂັບຂີ່ກໍຊິບໍ່ສະດວກປານໃດວ່າຊັ້ນຊະພີ່ນ້ອງ. ແລ້ວກໍພໍໄປພໍມາ ເສັ້ນທາງຍຸດທະສາດແທ້ໆພີ່ນ້ອງເອີຍ ແຕ່ເປັນຫຍັງເພິ່ນກໍນັ້ນເຮັດໃຫ້ມັນສຳເລັດເສັດສິ້ນ ໃຫ້ມັນແລ້ວ ໃຫ້ມັນທົ່ວ ແຕ່ວ່າ ໂອ້ຍເນາະ ໄດ້ແຕ່ບົ່ນພີ່ນ້ອງເອີຍ. ເປັນຈັ່ງໃດລະ ເພິ່ນບໍ່ທັນເຮັດແລ້ວ ຄ່ອຍອົດຄ່ອຍທົນໄປເລື້ອຍໆ. ບັນຍາກາດສອງຂ້າງທາງກໍຊິເຕັມໄປດ້ວຍຝຸ່ນເນາະ ພີ່ນ້ອງເນາະ ເກາະຕາມໃບໄມ້. ທຳມະດາມັນໜ້າຝົນແຫຼະ ຝົນຕົກສອງສາມເທື່ອແຫຼະ ລ້າງຂີ້ບອກຂີ້ຝຸ່ນ ແຕ່ມັນກະຄືວ່າແຫຼະເນາະ ລົດບັນທຸກຫຼາຍເສັ້ນນີ້ ເຮັດໃຫ້ຫົນທາງກະຊິມີແຕ່ຝຸ່ນເກາະຕາມກົກໝອກກົກໄມ້ຫຍັງຕ່າງໆ ໃບຫຍ້າ. ໂອ້ຍ ທຳມະດາເສຍຊະອຸ່ມຊຸ່ມຊື່ນນະ ລອບໆນີ້ ອັນນີ້ງ່ອງເລີຍພີ່ນ້ອງເອີຍ ງ່ອງໄງງ່ອງເລີຍ. ເປັນຕາລຸຕົນແຫຼະ ພີ່ນ້ອງຊຸມຊົນໃກ້ໆຖະໜົນນີ້ແຫຼະ ເຂົາເຈົ້າກໍຄືຊິລຳບາກ ໃຊ້ວິຖີຊີວິດລຳບາກສົມຄວນຢູ່ດອກ ເພາະວ່າຝຸ່ນມັນຫຼາຍ ເປັນອຸປະສັກໃນການດຳລົງຊີວິດຢູ່ພີ່ນ້ອງເອີຍ. ລະບົບທາງເດີນຫາຍໃຈກໍຊິລຳບາກແດ່ ແຕ່ວ່າທີ່ຕົນເຂົາເຈົ້າຢູ່ ຈັ່ງໃດແຫຼະ ສະພາບແວດລ້ອມເພິ່ນທັນລະເຮັດ ເພິ່ນທັນລະພັດທະນາມາຮອດມາເຖິງວ່າຊັ້ນຊະ. ມີແຕ່ອົດໃຈລໍແຫຼະເດີທຸກຄົນເອີຍ ເປັນກຳລັງໃຈໃຫ້ ເພາະວ່າເພິ່ນວ່າໂຕເນາະ ການສັນຈອນໄປມາ ຂີ້ຝຸ່ນຫົນທາງບໍ່ລາດຍາງ ຂີ້ຝຸ່ນກໍຫຼາຍຫັ້ນແຫຼະ ເຮັດຈັ່ງໃດ. ບົ່ນແລ້ວພີ່ນ້ອງເອີຍ ບົ່ນໃຫ້ຊາວໂລກຟັງຊະ. ເປັນຈັ່ງໃດແຫຼະ ກໍທັກທາຍສະບາຍດີທຸກຄົນທຸກທ່ານ ເອົາພາບບັນຍາກາດຖະໜົນລູກລັງຊົນນະບົດບ້ານນອກມາໃຫ້ຮັບຊົມນຳກັນ. ທາງໜ້າເຫັນບໍ່ ລົດສວນມາກໍຊິມີຝຸ່ນແດ່ຈັກໜ້ອຍ. ເອີຍ ເບກ ເບກ ພີ່ນ້ອງ ເບກ ໄດ້ອັນ ອຶບ ຕ້ອງຫຼຸມ ເຈີຫຼຸມອີກແລ້ວ ຕ້ອງຄອຍ